ອົງການປົກຄອງເມືອງສາລະວັນສົມທົບກັບບ້ານວັດກາງ ເມືອງສາລະວັນ ແຂວງສາລະວັນ ເປີດຂະບວນການກໍ່ສ້າງທາງເບຕົງເສີມເຫຼັກ ເສັ້ນທາງຮ່ອມທີ່ເປ່ເພໃນເທດສະບານເມືອງ ແລະ ແຂວງສາລະວັນ ໂດຍການມີສ່ວນຮ່ວມຂອງຊຸມຊົນ ແລະ ທຸກພາກສ່ວນຂອງສັງຄົມ ເພື່ອຟື້ນຟູ, ປັບປຸງ ແລະ ແກ້ໄຂເສັ້ນທາງຮ່ອມພາຍໃນເທດສະບານເມືອງ ໄດ້ສັນຈອນໄປມາ, ຂົນສົ່ງສິນຄ້າສະດວກສະບາຍຂຶ້ນ. ທ່ານ ບຸນສາ ຂຽມມະນີຂັນໄຊ ປະທານຄະນະກຳມະການປົກຄອງເມືອງສາລະວັນ ລາຍງານໃຫ້ຮູ້ວ່າ ຕົວເມືອງສາລະວັນເປັນສູນກາງປົກຄອງທາງເສດຖະກິດ, ວັດທະນະທຳ, ສັງຄົມ ແລະ ເປັນເມືອງເອກຂອງແຂວງ, ປະກອບມີ 15 ບ້ານເທດສະບານ, ມີພົນລະເມືອງທັງໝົດ 20,000 ກວ່າຄົນ, ມີເສັ້ນທາງທັງໝົດ 80 ກວ່າເສັ້ນ, ມີລວງຍາວທັງໝົດ 140 ກວ່າກິໂລແມັດ. ໃນນັ້ນ, ວຽກງານກໍ່ສ້າງທາງເບຕົງເສີມເຫຼັກເປັນວຽກໜຶ່ງທີ່ທາງອົງການປົກຄອງເມືອງສາລະວັນ ຖືເປັນວຽກງານບຸລິມະສິດທີ່ຈຳເປັນຕ້ອງແກ້ໄຂດ່ວນ ເພື່ອສ້າງພື້ນຖານໂຄງລ່າງຕົວເມືອງໃຫ້ມີຄວາມສະດວກສະບາຍໃນການສັນຈອນ, ພັດທະນາຕາມທິດ 6 ສ ກ້າວໄປສູ່ການປະກາດເປັນນະຄອນໃນອະນາຄົດ. ທ່ານນາງ ລັດດາພອນ ສຸວັນນະເມທີ ນາຍບ້ານວັດກາງ ໃຫ້ຮູ້ວ່າ ການກໍ່ສ້າງເສັ້ນທາງເບຕົງເສີມເຫຼັກສະເພາະບ້ານວັດກາງ ແມ່ນເປັນຈຸດທຳອິດຂອງການຟື້ນຟູ, ປັບປຸງແກ້ໄຂເສັ້ນທາງທີ່ເປ່ເພຈຳນວນໜຶ່ງເສັ້ນ, ເຊິ່ງຈຸດກໍ່ສ້າງແມ່ນຈຸດເສັ້ນທາງຮ່ອມຂ້າງວັດໃຫຍ່ສີມຸງຄຸນ ມີຄວາມຍາວທັງໝົດ 100 ກວ່າແມັດ. ເບື້ອງຕົ້ນແມ່ນຈະກໍ່ສ້າງໃນໄລຍະ 20 ແມັດ, ກວ້າງ 10 ແມັດ, ໜາ 15 ຊັງຕີແມັດ, ພ້ອມທັງຈະເທເບຕົງເສີມເຫຼັກຂອບທາງ, ຕາບຂຸມຮັງໄກ່ດ້ວຍເບຕົງຈຳນວນໜຶ່ງ, ລວມມູນຄ່າກໍ່ສ້າງ 42 ລ້ານກວ່າກີບ, ບໍ່ລວມຄ່າແຮງງານ. ຈາກນັ້ນຍັງມີແຜນສືບຕໍ່ກໍ່ສ້າງໃນຕໍ່ໜ້າໃຫ້ສຳເລັດ, ຄາດວ່າຈະໃຊ້ງົບປະມານທັງໝົດ 200 ລ້ານກວ່າກີບ. ສະນັ້ນຈຶ່ງຮຽກຮ້ອງມາຍັງທຸກພາກສ່ວນຂອງສັງຄົມ ຈົ່ງປະກອບສ່ວນທຶນຮອນດ້ານຕ່າງໆ ເພື່ອເຮັດໃຫ້ການກໍ່ສ້າງເສັ້ນທາງເສັ້ນນີ້ໃຫ້ສຳເລັດຕາມຄາດໝາຍ. ສະເພາະການກໍ່ສ້າງເສັ້ນທາງຊອຍຢູ່ບ້ານວັດກາງຂອງພວກເຮົານີ້ ກໍຄວາມຍາວປະມານຢູ່ 100 ກວ່າແມັດເນາະ 100 ກວ່າແມັດ. ເບື້ອງຕົ້ນໃນການກໍ່ສ້າງນີ້ເນາະ ກໍຖືວ່າເພິ່ນເອົາໃນຂັ້ນຕອນທີໜຶ່ງກ່ອນເນາະ ກໍມູນຄ່າຢູ່ 42 ລ້ານ ກໍບໍ່ທັນໄດ້ລວມວ່າຄ່າແຮງງານເນາະ ເພາະວ່າແຮງງານນີ້ເປັນຂອງຊຸມຊົນນີ້ແຫຼະ ຂອງຊາວບ້ານວັດກາງຂອງພວກເຮົາຈະໄດ້ສົມທົບກັນເນາະ ບໍ່ໄດ້. ພິທີໄດ້ຈັດຂຶ້ນທີ່ບ້ານວັດກາງ ເມືອງສາລະວັນ ໂດຍການເປັນປະທານຂອງທ່ານ ສະໄໝ ໂພທິສານ ເລຂາພັກເມືອງສາລະວັນ, ໃຫ້ກຽດເຂົ້າຮ່ວມຂອງທ່ານ ສີເສີດ ສອນດາລາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ທ່ານ ມາລາວອນ ສີປະເສີດ ຫົວໜ້າຄະນະໂຄສະນາພົມແຂວງ, ມີພະເຖລານຸເຖລະ, ການນຳຂອງເມືອງສາລະວັນ, ອຳນາດການປົກຄອງບ້ານວັດກາງ ພ້ອມດ້ວຍປະຊາຊົນພາຍໃນບ້ານ ແລະ ພາກສ່ວນໃຫ້ການອຸປະຖຳເຂົ້າຮ່ວມ.